ລຽນນີ້ເດ້ ຕົວມັນເຂົ້າລຽນ ຕົວຜູ້ບໍ່ກ່ຽວ ເຂົ້າລຽນຍອມຮັບຢູ່. ແມ່ຍັງໃຫ້ເພິ່ນດຶງແນ່ນີ້ ແຕ່ລະເທື່ອມັນເກັ່ງ. ແລ້ວກໍເອື້ອຍເຈັບຫົວ ພະຍາຍາມເມືອພຸ້ນສັກຢາ ມັນຍາກອີກ ປະຊາຊົນເວົ້າຄວາມເວົ້າຫຍັງ ມັນຍາກ ຍາກ ເຂົາບໍ່ເຄີຍ. ໂອ້ ເຂົາໄປເວົ້າຢູ່ເພິ່ນເລີຍບໍ່ວ່າ. ຢູ່ພຸ້ນຈະໄດ້ ຈຳຊອກແລ້ວ. ເພື່ອໄປສູ່ຈຸດທີ່ໝາຍຂອງຂ້າຫຼວງທີ່ປະຈຳ ລົດຕິດ ລົດຕິດ ໄປກ່ອນເວີຍ. ບໍ່ແມ່ນຫຍັງ ລົດຮົ່ວ ລົດແລ້ວ. ເສຍໃຈ ຫຼືວ່າທີ່ມາຮ່ວມງານພາລະກິດສົບ ເພື່ອລໍຖ້າອຸທິດສົ່ງດວງວິນຍານຂອງນາງຈູມິງຂຶ້ນໄປບົນສະຫວັນນີ້ ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງບັນດາທ່ານທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ເດີນແມ່ນແລ່ນສະດວກ ຄ້າຂາຍງ່າຍມື ກໍຂໍໃຫ້ທ່ານຈົ່ງປະສົບຜົນສຳເລັດເນາະ. ຄິດສິ່ງໃດຂໍໃຫ້ທ່ານຈົ່ງໄດ້ສົມດັ່ງມະໂນຫວັງ. ແລະອີກເທື່ອໜຶ່ງກໍຂໍແຈ້ງຂ່າວປ່າວກຸສົນເນາະ ມາໃນຂະນະນີ້ ເພື່ອລໍຖ້າກະກຽມໃຫ້ທາງຄະນະວິຊາສະເພາະວິຊາການ 17 ເປັນມື້ເກັບດູກເນາະ. ແລ້ວຕໍ່ມາເປັນວັນພະຫັດ ຕອນເຊົ້າວັນພະຫັດ ວັນທີ 18 ເດືອນ 7 ເນາະ ຖືວ່າເປັນມື້ຖວາຍເຂົ້າແຈກເນາະ ສະຖານທີ່ ສາລາວັດແສນອຳນວຍໂຊກ ເຜົ່າສຳພັນພັດທະນາລາມ ບ້ານເພຍໃໝ່ ແລະ ເຮັດນຳໝູ່ນຳໝູ່ແລ້ວ ຊິກໍຊິຮູ້. ຕົວນີ້ກໍໄດ້ຕິ. ສຳລັບຍາດຕິພີ່ນ້ອງເນາະ ຖືວ່າກະກຽມເຂົ້າມາວາງເຄື່ອງເຢັນ ຄືກັນແຫຼະ. ວາງເຄື່ອງເຢັນ ເຈົ້າພາບເນາະ ເຈົ້າພາບພາຍຫຼັງທີ່ໄດ້ ດີຄວາມສຸກເດີ ບໍ່ວ່າຈະເປັນ ໜ້າຊື້ມາຫຼາຍໆ ອັນນີ້. ກ່ອນອື່ນຂ້າພະເຈົ້າໃນນາມຕາງໜ້າ ພໍ່ແມ່ເພິ່ນກໍຖ່າຍ. ສຳລັບຍັງມີຢູ່ບໍ່ ຍາດຕິພີ່ນ້ອງ ຢູ່ບໍ່ເນາະ? ຄັນວ່າບໍ່ມີເນາະ ຖືວ່າອັນດັບຕໍ່ໄປ ອັນນີ້ມົນເຂົາໜ້ອຍ. ສາທຸ ສາທຸ. ໂດຍການຂົນເຄື່ອງຂອງ ສຳລັບຜ້າໄກ່ຕົ້ນເງິນ ເອົາເຂົ້າໄປພຸ້ນເລີຍ. ຈັກໜ້ອຍເພິ່ນຈັດອັນນັ້ນໃຫ້ເນາະ. 52. ຕັ້ງຢູ່ເທິງ ຕັ້ງຢູ່ເທິງ ອັນນັ້ນ ທາງເຈົ້າພາບເນາະ ຂໍປະຊາສຳພັນທາງເຈົ້າພາບ ບໍ່ວ່າຈະເປັນພໍ່ ເປັນແມ່ ເປັນອາ ກະກຽມເນາະ ເດີນເຂົ້າມາຖ່າຍຮູບເດີ. ໄປ ເຂົ້າໄປ ຍາດຕິພີ່ນ້ອງ ຖືວ່າເປັນພາບທີ່ລະລຶກ ເປັນພາບຄັ້ງສຸດທ້າຍເນາະ ທີ່ພວກເຮົາໄປຫາເບິ່ງງານ. ຈຸດ ນິມົນຂ້ານ້ອຍ ສອງອົງປະມຸກຂ້ານ້ອຍ ພະອາຈານສິນໄຊ ແລ້ວກະພະໄປບັນຈຸໃສ່ຫໍພະເມມ. ພວກເຮົາລຸກຢືນຂຶ້ນເດີ ລຸກຢືນຂຶ້ນ ສາທຸພ້ອມກັນເນາະ. ພາຍຫຼັງດອກໄມ້ໄຟ ຕ່ອຍກັບ ສາທຸ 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 ອະນຸໂມທາມິ ຂໍຈົ່ງດວງວິນຍານ ສາທຸ ທຸກຄົນ ກໍຕ້ອງ ສົ່ງດວງວິນຍານຂອງລູກຫຼານຂອງພວກເຮົາ ຈົ່ງໄປສູ່ສຸຄະຕິພົມສະຫວັນຊັ້ນຟ້າຕາວະຕິງສາພຸ້ນດ້ວຍເທີ້ນ. ຂໍແຈ້ງຂ່າວບຸນເນາະ ວັນທີ 16 ຄືວັນພຸດ ເປັນມື້ຕັ້ງຂອງບຸນເດີ. ຕອນແລງຂອງວັນທີ 16 ນີ້ ຫົກຄ່ຳເນາະ ແລະ ວັນທີ 17 ວ່າມັນບໍ່ຖືກເດ້ ຕົວນັ້ນ ເປັນມື້ຕັກບາດຖວາຍສັງຄະທານ ມັນບໍ່ຄືກະສະຫວັນ ມັນເປັນເອັດຊັງ ແດ່ພະສົງ ແດ່ພະສົງ.